ຄລິບນີ້ຂໍຝາກເຖິງອ້າຍນ້ອງມືໃໝ່ທີ່ເຂົ້າມາໃນວົງການການເທຣດເນາະທຸກຄົນເນາະ ແລ້ວບໍ່ມີເທັກນິກໃດທີ່ເປັນຂອງເຈົ້າຂອງ ຫຼືວ່າບໍ່ຮູ້ວ່າຈະນຳໃຊ້ອິນດິເຄເຕີໂຕໃດ ແມ່ນລັກກີ້ຈະມາສອນນຳໃຊ້ອິນດິເຄເຕີໂຕໜຶ່ງ ຖ້າຄິດໂຕໃດບໍ່ອອກເນາະ ໃຫ້ນຳໃຊ້ໂຕນີ້ເລີຍ ນັ້ນກໍຄືອິນດິເຄເຕີຂອງຊອບໂຊນເນາະທຸກຄົນເນາະ. ດຽວໜ້າຕາຂອງລາວເຮົາຈະໄປເບິ່ງໃນກຣາຟເລີຍ. ອັນນີ້ກໍຄືໜ້າຕາຂອງອິນດິເຄເຕີຂອງຊອບໂຊນຂອງເຮົາເນາະທຸກຄົນເນາະ. ກໍຄືໃນຈຸດນີ້ເນາະ ຖ້າແມ່ນລັກກີ້ແລ້ວ ລັກກີ້ຈະກົດຊື້ຂຶ້ນໄປເດີທຸກຄົນເດີ. ແມ່ນນີ້ກົດຊື້ຂຶ້ນໄປ. ເປັນຫຍັງຈຶ່ງວ່າກົດຊື້ຂຶ້ນໄປ? ລັກກີ້ຈະອະທິບາຍວິທີໃຊ້ເລີຍເນາະ. ໃນຊ່ວງທີ່ມັນເປັນສີນ້ຳທະເລນີ້ ສາມາດກົດຊື້ຂຶ້ນໄປໄດ້ເລີຍທຸກຄົນ. ຖາມວ່າເຫັນຜົນໄດ້ຮອດ 100% ບໍ່? ບໍ່ມີເທັກນິກໃດທີ່ວ່າເຫັນຜົນຮອດ 100% ເນາະທຸກຄົນເນາະ. ສຳລັບລັກກີ້ແລ້ວ 80% ຫາ 90 ແມ່ນໂອເຄທີ່ສຸດແລ້ວ ສຳລັບການທີ່ວ່າເຫັນຜົນເນາະ. ກໍຄືໃນຈຸດທີ່ມັນເປັນສີແດງ ຫຼາຍໆສີ ສີຂຽວ ສີສົ້ມນີ້ເນາະ ກໍຄືໃນຊ່ວງນີ້ສາມາດກົດຂາຍໄດ້ລັວໆເລີຍ ກົດຂາຍໄດ້ລັວໆເລີຍ ລໍຈັງຫວະເອົາເທົ່ານັ້ນເນາະ. ວິນງາມໆເລີຍ. ຖ້າວ່າເປັນສີປະມານນີ້ນະທຸກຄົນເນາະ ຈະມີສີຂຽວ ສີຟ້າ ແລ້ວກໍສີແດງ ສີສົ້ມເນາະ ແລ້ວກໍສີຂຽວອ່ອນເນາະທຸກຄົນເນາະ. ໃນຈຸດນີ້ເນາະ ບໍ່ຄວນເຂົ້າເລີຍເນາະ. ເປັນຫຍັງຈຶ່ງວ່າບໍ່ຄວນເຂົ້າໃນຈຸດນີ້? ກໍຄືໃນຊ່ວງນີ້ນະ ມັນເປັນຖານທີ່ວ່າຖານໃຫຍ່ເຕີບ ມັນກໍຄືມັນຂຶ້ນບໍ່ໄດ້ຫັ້ນນະທຸກຄົນ ມັນຂຶ້ນບໍ່ໄດ້. ແລ້ວກໍຄືໃນຈຸດນີ້ເຮົາບໍ່ສາມາດອອກອໍເດີໄດ້ ນັ້ນກໍຄືລາຄາການຊື້ຂາຍເນາະ ມີການເທົ່າທຽມກັນ ເຮັດໃຫ້ຕະຫຼາດມັນສະວິງເນາະທຸກຄົນ ຢູ່ໃນຈຸດເກົ່າ. ແລ້ວໃນຊ່ວງທີ່ມັນເປັນສີຟ້າງາມໆຂຶ້ນມາແບບນີ້ ທຸກຄົນສາມາດກົດຊື້ຂຶ້ນມາໄດ້ເລີຍເນາະ.